ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະກະລຸນາຂອງພະອົງ ກໍມີແກ່ບັນດາຜູ້ທີ່ຢຳເກງພະອົງ ທັງຊົ່ວອາຍຸນີ້ ແລະ ຊົ່ວອາຍຸໜ້າສືບໆໄປ. ພະທຳລູກາ ບົດທີ 1 ຂໍ້ທີ 50. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ສາມາດຮັບຟັງລາຍການຂອງພວກເຮົາ ທີ່ຈະຮັບພອນ, ຮັບກຳລັງ, ຮັບແງ່ຄິດ. ຊີວິດຂອງທ່ານຜູ້ຟັງຈະເປັນຊີວິດທີ່ໄດ້ຮັບການປ່ຽນແປງໃໝ່. ຊີວິດຂອງທ່ານຜູ້ຟັງເມື່ອຟັງລາຍການຂອງພວກເຮົາ ແລະ ຖອດຖອນບົດຮຽນ, ທ່ານຜູ້ຟັງກໍຈະສາມາດໄຈ້ແຍກໄດ້ສິ່ງທີ່ຖືກ, ສິ່ງທີ່ຜິດ. ຊີວິດຂອງທ່ານຜູ້ຟັງກໍຈະຫຼີກເວັ້ນຈາກສິ່ງຊົ່ວຮ້າຍ ແລະ ດຳເນີນໃນທາງທີ່ຖືກຕ້ອງ. ຊີວິດກໍຈະເປັນຊີວິດທີ່ມີສັນຕິສຸກ, ມີຄວາມປີຕິຍິນດີ ແລະ ປະສົບຜົນສຳເລັດ, ແລະ ກໍມີອິດທິພົນທີ່ດີຕໍ່ຄົນອື່ນໆ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ເພາະວ່າລາຍການຂອງພວກເຮົາໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ, ເຊິ່ງແຫຼ່ງທີ່ມາກໍຄືມາຈາກພະຄຳຂອງພະເຈົ້າ, ກໍຄືພະຄຣິສຕະທຳຄຳພີ, ເຊິ່ງມີທັງຄະຕິເຕືອນໃຈ, ມີທັງຖ້ອຍຄຳທີ່ໃຫ້ປັນຍາ, ມີທັງຄຳຕັກເຕືອນສະຕິໃຫ້ລະມັດລະວັງ, ແລ້ວກໍມີບົດຮຽນຊີວິດຈາກຊີວິດຈິງທີ່ເກີດຂຶ້ນ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ເຊິ່ງທ່ານຜູ້ຟັງສາມາດຮັບຟັງຍ້ອນຫຼັງ ແລ້ວກໍຮັບຟັງສົດໄດ້ຜ່ານທາງວິທະຍຸທຸກເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ ຜ່ານທາງຄື້ນຊອດເວບ, ທ່ານຜູ້ຟັງ. ຕອນເຊົ້າກໍຄື 9795 ສ່ວນຕອນແລງກໍຄືໃນຄື້ນຊອດເວບ 12095 ທ່ານຜູ້ຟັງ. ນອກຈາກນັ້ນ, ຜ່ານທາງອິນເຕີເນັດ, ທ່ານຜູ້ຟັງກໍຍັງສາມາດຮັບຟັງໄດ້ຜ່ານທາງ YouTube ຫຼືວ່າຜ່ານທາງເພຈຂອງ Facebook ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາໄດ້. ແລ້ວກໍລ່າສຸດ, ທ່ານຜູ້ຟັງ, ຂອບພະຄຸນພະເຈົ້າ, ທ່ານຜູ້ຟັງສາມາດດາວໂຫຼດແອັບຂອງລາຍການຂອງພວກເຮົາໄດ້. ເຊິ່ງທ່ານຜູ້ຟັງສາມາດດາວໂຫຼດລົງໄດ້ໃນໂທລະສັບມືຖື, ທ່ານຜູ້ຟັງ, ແລ້ວກໍສາມາດຮັບຟັງໄດ້ 1 ອາທິດ, ທ່ານຜູ້ຟັງ, ຕໍ່ໜຶ່ງຄັ້ງ, ແລ້ວກໍສາມາດຮັບຟັງຍ້ອນຫຼັງໄດ້ພາຍໃນ 1 ອາທິດ, ແລ້ວກໍທ່ານຜູ້ຟັງກໍສາມາດຮັບຟັງໄດ້ເລື້ອຍໆ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນການດຳເນີນຊີວິດຂອງຄົນເຮົາທຸກໆຄົນ, ຫຼາຍໆຄົນລ້ວນແຕ່ຢາກມີຊີວິດທີ່ປະສົບຄວາມສຳເລັດ, ທ່ານຜູ້ຟັງ. ໃຜໆກໍບໍ່ຢາກມີຊີວິດທີ່ລົ້ມເຫຼວ ຫຼືວ່າຜິດພາດ, ທ່ານຜູ້ຟັງ. ຄວາມລົ້ມເຫຼວ, ຄວາມຜິດພາດນັ້ນ ບໍ່ແມ່ນຄວາມຮຽກຮ້ອງຕ້ອງການ, ບໍ່ແມ່ນຄວາມປາດຖະໜາ ຫຼືວ່າຄວາມຕັ້ງໃຈ ຫຼືວ່າຈຸດປະສົງຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາຕ້ອງຍອມຮັບຄວາມຈິງກໍຄືວ່າ ຄົນເຮົາກໍຍ່ອມມີໂອກາດທີ່ຈະຜິດພາດໄດ້, ທ່ານຜູ້ຟັງ. ແຕ່ວ່າເມື່ອມີຄວາມຜິດພາດແລ້ວ, ພວກເຮົາກໍສາມາດໃຊ້ໂອກາດໃນການທີ່ພວກເຮົາກຳລັງປະເຊີນຢູ່ນັ້ນ, ໃຊ້ໂອກາດກັບຄວາມລົ້ມເຫຼວນັ້ນ ໃຫ້ມັນກັບກາຍເປັນຄວາມສຳເລັດໄດ້, ທ່ານຜູ້ຟັງ. ມີຊາຍຄົນໜຶ່ງເຊິ່ງເປັນນັກປະດິດທີ່ມີຊື່ສຽງ, ທ່ານຜູ້ຟັງ. ເພິ່ນໃຫ້ຂໍ້ສະເໜີຄຳແນະນຳວ່າ ພວກເຮົາຕ້ອງຮູ້ຈັກຖອດຖອນບົດຮຽນຈາກຂໍ້ຜິດພາດຢ່າງມີສະຕິປັນຍາ, ທ່ານຜູ້ຟັງ. ເພິ່ນແນະນຳວ່າ ເມື່ອເຈົ້າເຮັດຜິດພາດ, ຈົ່ງວິເຄາະບັນຫານັ້ນ ແລະ ຫາສາເຫດ, ຫາຕົ້ນເຫດ ຫຼືວ່າຕົ້ນຕໍວ່າມາຈາກໃສ, ເປັນຍ້ອນຫຍັງ. ເພາະຄວາມລົ້ມເຫຼວ ຫຼືວ່າຄວາມຜິດພາດນັ້ນແຕ່ລະເທື່ອ ມັນຈະເປັນຂັ້ນໄດແຕ່ລະບາດກ້າວໄປສູ່ຄວາມສຳເລັດນັ້ນເອງ, ທ່ານຜູ້ຟັງ. ເພິ່ນຍັງແນະນຳອີກວ່າ ພຽງແຕ່ເທື່ອດຽວເທົ່ານັ້ນທີ່ເຈົ້າບໍ່ຢາກລົ້ມເຫຼວ, ກໍເປັນເທື່ອສຸດທ້າຍທີ່ເຈົ້າໄດ້ພະຍາຍາມ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ນັກປະດິດຄົນນີ້ໄດ້ໃຫ້ຂໍ້ສະເໜີທີ່ມີປະໂຫຍດເພື່ອປ່ຽນຄວາມລົ້ມເຫຼວໃຫ້ກັບກາຍເປັນຄວາມສຳເລັດ ມີສາມຂໍ້ ກໍຄືວ່າ ໜຶ່ງ, ຈົ່ງປະເຊີນໜ້າກັບຄວາມພ່າຍແພ້ດ້ວຍຄວາມອົງອາດກ້າຫານ. ບໍ່ຕ້ອງຫຼອກລວງຕົນເອງ, ຢ່າຫຼອກລວງຕົນເອງດ້ວຍໄຊຊະນະທີ່ຫຼອກລວງ ຫຼືວ່າໄຊຊະນະທີ່ຈອມປອມ. ສິ່ງທີສອງກໍຄືວ່າ ຈົ່ງສວຍໃຊ້ໂອກາດຈາກຄວາມລົ້ມເຫຼວນັ້ນ, ຢ່າປ່ອຍໃຫ້ມັນຫຼຸດມືໄປ. ຈົ່ງຮຽນຮູ້ໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້. ຮຽນຮູ້ຈາກຄວາມລົ້ມເຫຼວນັ້ນໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້. ແລ້ວກໍຂໍ້ທີສາມກໍຄືວ່າ ເພິ່ນແນະນຳອີກວ່າ ຢ່າໃຊ້ຄວາມລົ້ມເຫຼວເປັນຂໍ້ອ້າງທີ່ຈະບໍ່ພະຍາຍາມອີກຕໍ່ໄປ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຄວາມຄິດ ຫຼືວ່າຄຳແນະນຳຈາກນັກປະດິດທີ່ມີຊື່ສຽງໃນປະຫວັດສາດ. ເພິ່ນຈຶ່ງເປັນຄົນທີ່ມີຊື່ສຽງ, ສາມາດປະດິດເຄື່ອງທີ່ທັນສະໄໝໄດ້ ຫຼືວ່າຍານພາຫະນະທີ່ທັນສະໄໝໄດ້. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ວິທີການປ່ຽນແປງຄວາມລົ້ມເຫຼວໃຫ້ເປັນຄວາມສຳເລັດ, ທ່ານຜູ້ຟັງ. ເຊິ່ງພະຄຣິດທຳຄຳພີກໍຄືພະຄຳຂອງພະເຈົ້າທີ່ພວກເຮົາຈະຮັບພະພອນນຳກັນ, ຖອດຖອນບົດຮຽນນຳກັນໃນມື້ນີ້ ກໍປາກົດຢູ່ໃນພະທຳ 1 ໂຢຮັນ ບົດທີ 1 ຂໍ້ທີ 5 ຈົນເຖິງບົດທີ 2 ຂໍ້ທີ 2 ທ່ານຜູ້ຟັງ, ເຊິ່ງໄດ້ກ່າວໄວ້ວ່າ ນີ້ແຫຼະເປັນຖ້ອຍຄຳທີ່ພວກເຮົາໄດ້ຍິນຈາກພະອົງ ແລະ ປະກາດແກ່ພວກເຈົ້າວ່າ ພະເຈົ້າຊົງເປັນຄວາມສະຫວ່າງ, ໃນພະອົງບໍ່ມີຄວາມມືດເລີຍ. ຖ້າພວກເຮົາບອກວ່າ ພວກເຮົາຮ່ວມສາມັກຄີທຳກັບພະອົງ, ແຕ່ຍັງດຳເນີນຊີວິດຢູ່ໃນຄວາມມືດ, ພວກເຮົາກໍຕົວະທັງຄຳເວົ້າ ແລະ ການກະທຳພ້ອມໆກັນ. ແຕ່ຖ້າພວກເຮົາດຳເນີນຊີວິດຢູ່ໃນຄວາມສະຫວ່າງ ເໝືອນດັ່ງພະອົງຊົງຢູ່ໃນຄວາມສະຫວ່າງ, ພວກເຮົາກໍຮ່ວມສາມັກຄີທຳເຊິ່ງກັນແລະກັນ, ແລະ ພະໂລຫິດຂອງພະເຢຊູເຈົ້າ, ພະບຸດຂອງພະອົງ, ກໍຊຳລະເຮົາທັງຫຼາຍຈາກຄວາມຜິດບາບທັງສິ້ນ. ຖ້າພວກເຮົາເວົ້າວ່າ ພວກເຮົາບໍ່ມີບາບ, ພວກເຮົາກໍຫຼອກລວງຕົນເອງ ແລະ ພວກເຮົາກໍບໍ່ມີຄວາມຈິງໃນຈິດໃຈ. ຖ້າເຮົາທັງຫຼາຍສາລະພາບຜິດບາບທັງຫຼາຍຂອງພວກເຮົາ, ພະອົງຊົງສັດຊື່ ແລະ ທ່ຽງທຳ, ຈະຊົງໂຜດຍົກບາບຂອງພວກເຮົາ ແລະ ຈະຊົງໂຜດຊຳລະລ້າງເຮົາທັງຫຼາຍຈາກການອະທຳທັງສິ້ນ. ຖ້າພວກເຮົາເວົ້າວ່າພວກເຮົາບໍ່ໄດ້ເຮັດບາບ, ກໍເທົ່າກັບວ່າພວກເຮົາເຮັດໃຫ້ພະເຈົ້າເປັນຜູ້ຕົວະ ແລະ ພະທຳຂອງພະອົງກໍບໍ່ຢູ່ໃນພວກເຮົາເລີຍ. ລູກນ້ອຍທັງຫຼາຍຂອງເຮົາເອີຍ, ເຮົາຂຽນຂໍ້ຄວາມເຫຼົ່ານີ້ມາເຖິງພວກເຈົ້າ ເພື່ອພວກເຈົ້າຈະບໍ່ໄດ້ເຮັດຜິດ. ແຕ່ຖ້າຄົນໃດເຮັດຜິດ, ພວກເຮົາກໍມີທະນາຍຄວາມ ຄືພະເຢຊູຄຣິດເຈົ້າ, ຜູ້ຊົງທ່ຽງທຳທີ່ສະຖິດຢູ່ກັບພະບິດາເຈົ້າ. ແມ່ນດ້ວຍພະອົງນີ້ແຫຼະ ທີ່ພະເຈົ້າຊົງຍົກການບາບຂອງພວກເຮົາເສຍ, ບໍ່ແມ່ນແຕ່ການບາບຂອງພວກເຮົາຜູ້ດຽວ, ແຕ່ທັງການບາບຂອງມະນຸດທັງປວງໃນໂລກເໝືອນກັນ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຣິດທຳຄຳພີ ທີ່ພວກເຮົາຈະຖອດຖອນບົດຮຽນນຳກັນໃນມື້ນີ້, ເຊິ່ງສອດຄ່ອງກັບຫົວຂໍ້ທີ່ພວກເຮົາໄດ້ນຳສະເໜີມາ ກໍຄືວ່າ ວິທີການປ່ຽນຄວາມລົ້ມເຫຼວ, ຄວາມຜິດພາດ ໃຫ້ກັບກາຍເປັນຄວາມສຳເລັດ. ທ່ານຜູ້ຟັງ, ພວກເຮົາຈະມີວິທີການແນວໃດ ແລ້ວກໍຖອດຖອນບົດຮຽນຈາກພະຄຳຂອງພະເຈົ້າໄດ້ແນວໃດ? ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນ ຈັກໜຶ່ງສຽງເພງ ແລ້ວພວກເຮົາຈຶ່ງມາຮັບພະພອນນຳກັນໃນຫົວຂໍ້ນີ້. ວ່າຊີວິດຈະສິ້ນເມື່ອໃດ ຍິ່ງໃຫຍ່ລົ້ນຟ້າ ອຳນາດເງິນທອງເອົາໄປບໍ່ໄດ້. ຜູ້ໃດເປັນເຈົ້າຂອງລົມຫາຍໃຈ ຈະຊ່ວຍເຮົາໄດ້ໃນວັນສຸດທ້າຍ ໂດຍບໍ່ຕ້ອງຕາຍ ຕົກໃນນະລົກບຶງໄຟ. ພະເຈົ້າຊົງກຳນົດຊີວິດມະນຸດທຸກຄົນ ຜ່ານແດດລົມຝົນ ສຸດທ້າຍຫວນຄືນໄປສູ່ພື້ນດິນ. ມີວັນຈົບສິ້ນຕາມການເວລາ ປຽບດັ່ງດອກຫຍ້າທີ່ຫ່ຽວແຫ້ງໄປ ອອກດອກເບັ່ງບານເທົ່າໃດ ສຸດທ້າຍບໍ່ເຫຼືອຄວາມງາມເລີຍ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີ ສັ້ນເທົ່າໃດ. ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ? ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ໃຊ້ຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ. ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ? ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ໃຊ້ຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ເຮົາຈຶ່ງໄດ້ຮູ້ ຈະໃຊ້ຊີວິດຈັ່ງໃດໃຫ້ມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ໃຊ້ຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນ, ກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ວິທີການປ່ຽນຄວາມລົ້ມເຫຼວ, ຄວາມຜິດພາດ ໃຫ້ກາຍເປັນຄວາມສຳເລັດ. ທ່ານຜູ້ຟັງ, ໃນຊີວິດຂອງຄົນເຮົາ ຫຼີກລ່ຽງບໍ່ໄດ້ທີ່ພວກເຮົາຈະເຮັດຜິດພາດ, ເຮັດສິ່ງທີ່ບໍ່ຖືກຕ້ອງ ຫຼືວ່າລົ້ມເຫຼວ, ທ່ານຜູ້ຟັງ. ເພາະວ່າບໍ່ມີຜູ້ໃດທີ່ຈະສາມາດເຮັດດີໄດ້ 100 ເປີເຊັນ, ບໍ່ມີຜູ້ໃດສາມາດເປັນຄົນທີ່ສົມບູນຮອບຄອບໄດ້, ທ່ານຜູ້ຟັງ. ພວກເຮົາກໍຈະມີຄວາມຜິດພາດ, ບໍ່ມື້ໃດກໍມື້ໜຶ່ງ, ທ່ານຜູ້ຟັງ. ບໍ່ວ່າຈະເປັນເລື່ອງການຄວບຄຸມອາລົມທີ່ໃຈຮ້າຍ, ຄວາມຄຽດແຄ້ນ, ຄວາມຂົມຂື່ນໃຈ ຫຼືວ່າການໃຊ້ຄຳເວົ້າທີ່ບໍ່ຖືກຕ້ອງ ເຮັດໃຫ້ຄົນອື່ນນັ້ນເຈັບປວດ ຫຼືວ່າຮ້າຍດ່າຄົນອື່ນ. ແມ່ນແຕ່ຄວາມຄິດຈິດໃຈຂອງພວກເຮົາກໍມີຄວາມໂລບ ຫຼືວ່າການບໍ່ພໍອົກບໍ່ພໍໃຈ, ຜິດຫວັງ, ອິດສາຄົນອື່ນ, ດູຖູກຄົນອື່ນ, ອວດໂອ່ງຕົນເອງ ຫຼືວ່າຍ້ອງຍໍຕົນເອງ, ມີຫຼາຍໆຢ່າງ, ທ່ານຜູ້ຟັງ. ຫຼືວ່າການທີ່ບໍ່ຮັກສາສັນຍາ, ການເວົ້າຂີ້ຕົວະ ຫຼືວ່າການເຮັດສິ່ງທີ່ຜິດພາດ, ອາດຈະຫຼົງລືມ ຫຼືວ່າເຮັດຜິດພາດໄປ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຄົນເຮົາທຸກຄົນກໍຍ່ອມມີຄວາມຜິດພາດ, ເພາະວ່າພວກເຮົາເປັນມະນຸດ, ພວກເຮົາເປັນຄົນທີ່ມີຄວາມຈຳກັດ. ດັ່ງພະຄຳຂອງພະເຈົ້າໃນພະທຳ 1 ໂຢຮັນ ບົດທີ 1 ຂໍ້ 8 ໄດ້ບອກວ່າ, ຖ້າພວກເຮົາເວົ້າວ່າພວກເຮົາບໍ່ມີບາບ, ພວກເຮົາກໍຫຼອກລວງຕົນເອງ ແລະ ພວກເຮົາກໍບໍ່ມີຄວາມຈິງໃນຈິດໃຈ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືເປັນສິ່ງທີ່ຢັ້ງຢືນໃຫ້ເຫັນວ່າ ພວກເຮົາທຸກຄົນກໍເປັນຄົນບາບ ແລ້ວກໍມີບາບ, ລ້ວນແຕ່ມີຂໍ້ຂາດຕົກບົກຜ່ອງ, ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຄວາມຜິດພາດນັ້ນບໍ່ແມ່ນຈຸດຈົບຂອງຊີວິດ, ທ່ານຜູ້ຟັງ. ຄວາມລົ້ມເຫຼວໃນຊີວິດນັ້ນບໍ່ແມ່ນຈຸດຈົບສຳລັບພວກເຮົາ. ພວກເຮົາສາມາດເລີ່ມຕົ້ນໃໝ່ໄດ້, ໂດຍສະເພາະເມື່ອພວກເຮົາ ເຊື່ອວາງໃຈໃນອົງພະເຢຊູເຈົ້າ, ຊີວິດຂອງພວກເຮົາກໍເປັນຊີວິດໃໝ່, ຊີວິດຂອງພວກເຮົາກໍມີພະເຈົ້າຜູ້ຊົງຊ່ອຍພວກເຮົາ ແລະກໍພະອົງຢູ່ຄຽງຂ້າງພວກເຮົາສະເໝີ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ທ່ານຜູ້ຟັງມີກຳລັງກາຍ, ກຳລັງໃຈທີ່ຈະລຸກຂຶ້ນມາ, ທ່ານຜູ້ຟັງ, ແລ້ວກໍບໍ່ຕ້ອງໃຫ້ຂໍ້ຜິດພາດ, ໃຫ້ຄວາມຜິດພາດໃນຊີວິດຂອງພວກເຮົານັ້ນເປັນຈຸດຈົບຂອງພວກເຮົາ ຫຼືວ່າເປັນສິ່ງທີ່ພວກເຮົາຮູ້ສຶກຄິດແໜງແຄງໃຈ, ເສຍໃຈ, ເສຍດາຍໄປຕະຫຼອດ, ໂສກເສົ້າ, ຫງອຍເຫງົາຕະຫຼອດ, ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ດັ່ງທີ່ຕອນຕົ້ນຂອງລາຍການ ພວກເຮົາໄດ້ຮຽນຮູ້ຈາກນັກປະດິດຄົນໜຶ່ງທີ່ມີຊື່ສຽງ, ເພິ່ນໃຫ້ຄຳແນະນຳສຳລັບຄົນລຸ້ນຫຼັງໆ ຈົນເຖິງສະໄໝປັດຈຸບັນຂອງພວກເຮົາ ກໍຄືວ່າ ພວກເຮົາຕ້ອງຮຽນຮູ້ທີ່ຈະຖອດຖອນບົດຮຽນຈາກຂໍ້ຜິດພາດຢ່າງມີສະຕິປັນຍາ, ທ່ານຜູ້ຟັງ. ເມື່ອພວກເຮົາມີຄວາມຜິດພາດ, ພວກເຮົາຕ້ອງວິເຄາະບັນຫາ, ຫາຕົ້ນປາຍສາເຫດຈາກຄວາມຜິດພາດ, ຄວາມລົ້ມເຫຼວນັ້ນ, ມັນຈະເປັນບາດກ້າວຂອງພວກເຮົາ, ນຳພວກເຮົາໄປສູ່ຄວາມສຳເລັດ, ທ່ານຜູ້ຟັງ. ແລ້ວກໍເພິ່ນໄດ້ແນະນຳຢ່າງຖືກຕ້ອງ, ຢ່າງມີສະຕິປັນຍາໃນສາມຫົວຂໍ້ ກໍຄືວ່າ ໜຶ່ງ ພວກເຮົາຕ້ອງມີຄວາມອົງອາດກ້າຫານໃນການປະເຊີນ ຫຼືວ່າມີຄວາມກ້າທີ່ຈະປະເຊີນກັບຄວາມພ່າຍແພ້, ທ່ານຜູ້ຟັງ. ເມື່ອພວກເຮົາມີຄວາມພ່າຍແພ້ ຫຼືວ່າລົ້ມເຫຼວ, ພວກເຮົາຕ້ອງປະເຊີນ ແລ້ວກໍຍອມຮັບ, ທ່ານຜູ້ຟັງ. ບໍ່ຕ້ອງຫຼອກລວງຕົນເອງດ້ວຍໄຊຊະນະທີ່ຈອມປອມ, ໝາຍເຖິງ ພວກເຮົາບໍ່ຕ້ອງເຂົ້າຂ້າງຕົນເອງ, ຜິດກໍວ່າຜິດ. ພວກເຮົາຕ້ອງປະເຊີນ, ຍອມຮັບ ແລ້ວກໍປັບປຸງປ່ຽນແປງໃໝ່, ເລີ່ມຕົ້ນໃໝ່, ທ່ານຜູ້ຟັງ. ຂໍ້ທີສອງກໍຄືວ່າ ພວກເຮົາຈົ່ງໃຊ້ຄວາມລົ້ມເຫຼວ, ຄວາມຜິດພາດນັ້ນ, ໃຊ້ໂອກາດຮຽນຮູ້ຈາກສິ່ງເຫຼົ່ານັ້ນ, ຢ່າປ່ອຍໃຫ້ມັນຜ່ານໄປ. ໃຫ້ພວກເຮົາຮຽນຮູ້ໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້, ກໍຄືວ່າ ສິ່ງທີ່ພວກເຮົາເຮັດຜິດພາດຄັ້ງນີ້ເປັນຍ້ອນຫຍັງ? ທ່ານຜູ້ຟັງ, ບາງຄົນລົ້ມເຫຼວໃນການສອບເສັງໃນໂຮງຮຽນ, ທ່ານຜູ້ຟັງ, ເສັງຈົບຊັ້ນ ມ.3 ເສັງຈົບຊັ້ນມັດທະຍົມ ຫຼືວ່າເສັງຈົບຊັ້ນປະຖົມ, ພວກເຮົາເສັງບໍ່ໄດ້. ພວກເຮົາຕ້ອງຮຽນຮູ້ວ່າເປັນຍ້ອນຫຍັງ? ເປັນຍ້ອນພວກເຮົາບໍ່ເຂົ້າໃຈບົດຮຽນບໍ່ ຫຼືວ່າບໍ່ໄດ້ຕັ້ງໃຈອ່ານໜັງສື ຫຼືວ່າຕຽມໂຕໃນການສອບເສັງ? ບາງຄົນເຮັດທຸລະກິດລົ້ມເຫຼວ ຫຼືວ່າຂາດທຶນ, ຫຼຸບທຶນ. ພວກເຮົາຕ້ອງຮຽນຮູ້ວ່າການຕະຫຼາດຂອງພວກເຮົາເປັນແນວໃດ, ຂາດຈຸດໃດ. ບາງຄົນເຮັດຮ້ານອາຫານ ບໍ່ມີລູກຄ້າ, ບໍ່ມີຄົນມາກິນ, ມັນເປັນຍ້ອນຫຍັງ? ພວກເຮົາຕ້ອງເບິ່ງວ່າອາຫານການກິນຂອງພວກເຮົານັ້ນແຊບຫຼືບໍ່, ທ່ານຜູ້ຟັງ. ມີຫຼາຍໆຢ່າງ, ທ່ານຜູ້ຟັງ. ບາງຄົນເຮັດປູກຝັງ ບໍ່ໄດ້ເກັບກ່ຽວຜົນຜະລິດຕາມທີ່ພວກເຮົາຄາດຫວັງໄວ້, ພວກເຮົາກໍຕ້ອງເບິ່ງວ່າພວກເຮົາໄດ້ເບິ່ງແຍງພືດຜົນລະປູກຂອງພວກເຮົາພຽງພໍຫຼືບໍ່? ດິນເດ ດິນດີບໍ່? ນ້ຳພຽງພໍບໍ່? ໃສ່ຝຸ່ນລະພໍບໍ່? ພວກເຮົາກໍຕ້ອງເບິ່ງຫຼາຍໆຢ່າງ, ທ່ານຜູ້ຟັງ. ຊີວິດຄອບຄົວ ຜົວເມຍ ພໍ່ແມ່ລູກກໍເຊັ່ນດຽວກັນ, ມີການຜິດຖຽງກັນ, ມີການຮ້າຍດ່າກັນ, ມີການບໍ່ເຂົ້າໃຈກັນ, ພວກເຮົາກໍຕ້ອງເບິ່ງວ່າເປັນຍ້ອນຫຍັງ? ເປັນຍ້ອນຄວາມບໍ່ສັດຊື່ບໍ່? ການລະແວງສົງໄສເຊິ່ງກັນແລະກັນບໍ່? ຫຼືວ່າຂາດຄວາມຮັກຄວາມເອົາໃຈໃສ່ເຊິ່ງກັນແລະກັນ? ພວກເຮົາກໍຕ້ອງຮຽນຮູ້ຈາກສິ່ງເຫຼົ່ານີ້ໃຫ້ຫຼາຍທີ່ສຸດ ເພື່ອຈະປ່ຽນແປງສິ່ງຮ້າຍກາຍເປັນສິ່ງດີ, ປ່ຽນແປງຄວາມລົ້ມເຫຼວ, ຂໍ້ຜິດພາດ ໃຫ້ກັບກາຍເປັນຄວາມສຳເລັດ, ທ່ານຜູ້ຟັງ. ແລ້ວກໍສິ່ງທີສາມທີ່ເພິ່ນແນະນຳກໍຄືວ່າ ຢ່າໃຫ້ຄວາມລົ້ມເຫຼວນັ້ນເປັນຂໍ້ອ້າງເພື່ອພວກເຮົາທີ່ຈະບໍ່ພະຍາຍາມອີກ, ທ່ານຜູ້ຟັງ. ເມື່ອພວກເຮົາມີຄວາມລົ້ມເຫຼວ ຫຼືວ່າມີຄວາມຜິດພາດໃນຈຸດໃດຈຸດໜຶ່ງ, ບໍ່ຕ້ອງໃຫ້ສິ່ງນັ້ນເປັນຂໍ້ອ້າງທີ່ພວກເຮົາຈະບໍ່ພະຍາຍາມ, ທ່ານຜູ້ຟັງ. ມີຄຳສຸພາສິດບອກວ່າ ຄວາມພະຍາຍາມຢູ່ໃສ, ຄວາມສຳເລັດຢູ່ຫັ້ນ. ຄວາມພະຍາຍາມຢູ່ບ່ອນໃດ, ຄວາມສຳເລັດຢູ່ບ່ອນນັ້ນ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຕ້ອງໃຊ້ຄວາມພະຍາຍາມ. ເຊັ່ນດຽວກັນທ່ານຜູ້ຟັງທີ່ເຄົາລົບ, ໃນການດຳເນີນຊີວິດຂອງພວກເຮົາ, ພະຄຳຂອງພະເຈົ້າທີ່ພວກເຮົາໄດ້ອ່ານໄປຕັ້ງແຕ່ຕອນຕົ້ນ ໃນພະທຳ 1 ໂຢຮັນ ບົດທີ 1 ຂໍ້ທີ 5 ເຖິງບົດທີ 2 ຂໍ້ທີ 2 ທ່ານຜູ້ຟັງ. ໃນຈຸດນີ້ພວກເຮົາຈະເຫັນວ່າ ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍເປັນລູກຂອງພະເຈົ້າ, ເປັນປະຊາກອນຂອງພະອົງ, ພະເຈົ້າຜູ້ຊົງເປັນຄວາມສະຫວ່າງ. ພວກເຮົາກໍເປັນລູກແຫ່ງຄວາມສະຫວ່າງ. ພະເຈົ້ານັ້ນບໍ່ມີຄວາມມືດໃນພະອົງເລີຍ, ທ່ານຜູ້ຟັງ. ພະຄຳຂອງພະເຈົ້າບອກວ່າ ການດຳເນີນຊີວິດໃນໂລກນີ້ ເມື່ອພວກເຮົາເປັນລູກແຫ່ງຄວາມສະຫວ່າງ, ພວກເຮົາກໍຕ້ອງດຳເນີນຊີວິດໃນຄວາມສະຫວ່າງ, ບໍ່ແມ່ນດຳເນີນຊີວິດໃນຄວາມມືດ. ດຳເນີນຊີວິດໃນຄວາມສະຫວ່າງໝາຍເຖິງຫຼີກເວັ້ນຈາກຄວາມບາບ, ສິ່ງທີ່ເປັນການຫຼອກລວງ, ຄວາມຊົ່ວຮ້າຍຕ່າງໆ. ໃຫ້ພວກເຮົາຫຼີກເວັ້ນຈາກສິ່ງເຫຼົ່ານັ້ນ, ທ່ານຜູ້ຟັງ. ໃນພະທຳ 1 ໂຢຮັນ ບົດທີ 1 ຂໍ້ທີ 6 ຂໍ້ທີ 7 ບອກວ່າ ຖ້າພວກເຮົາບອກວ່າ ພວກເຮົາຮ່ວມສາມັກຄີທຳກັບພະອົງ, ແຕ່ຍັງດຳເນີນຊີວິດຢູ່ໃນຄວາມມືດ, ພວກເຮົາກໍຕົວະທັງຄຳເວົ້າ ແລະ ການກະທຳພ້ອມໆກັນ. ແຕ່ຖ້າພວກເຮົາດຳເນີນຊີວິດຢູ່ໃນຄວາມສະຫວ່າງ, ເໝືອນດັ່ງທີ່ພະອົງຊົງຢູ່ໃນຄວາມສະຫວ່າງ, ພວກເຮົາກໍຮ່ວມສາມັກຄີທຳເຊິ່ງກັນແລະກັນ, ແລະ ພະໂລຫິດຂອງພະເຢຊູເຈົ້າ, ພະບຸດຂອງພະອົງ ກໍຊຳລະເຮົາທັງຫຼາຍຈາກການຜິດບາບທັງສິ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຈຸດປະສົງເປົ້າໝາຍຂອງພະເຈົ້າຢາກໃຫ້ພວກເຮົາດຳເນີນຊີວິດໃນຄວາມສະຫວ່າງ, ກໍຄືວ່າຫຼີກເວັ້ນຈາກຄວາມບາບ, ສິ່ງຊົ່ວຮ້າຍ. ທ່ານຜູ້ຟັງ, ພະເຈົ້າມີຈຸດປະສົງ, ມີນ້ຳພະໄທ, ຢາກໃຫ້ພວກເຮົາດຳເນີນຊີວິດເພື່ອສຳແດງໃນການເປັນລູກແຫ່ງຄວາມສະຫວ່າງ, ທ່ານຜູ້ຟັງ. ແລ້ວກໍພະເຈົ້າຊົງຊຳລະພວກເຮົາຈາກຄວາມບາບທັງສິ້ນຂອງພວກເຮົາ, ບາບໃນອະດີດຂອງພວກເຮົາທັງປວງ, ທ່ານຜູ້ຟັງ. ພະເຈົ້າຊົງຊຳລະແລ້ວໂດຍພະໂລຫິດຂອງອົງພະເຢຊູເຈົ້າ. ເມື່ອພວກເຮົາເຊື່ອວາງໃຈໃນພະອົງ, ຕ້ອນຮັບພະອົງເປັນພະເຈົ້າ, ພະຜູ້ຊ່ວຍໃຫ້ລອດພົ້ນໃນຊີວິດຂອງພວກເຮົາ, ບາບທີ່ພວກເຮົາສົມຄວນຖືກຕັດສິນລົງໂທດ, ຕົກນະລົກບຶງໄຟຍ້ອນຄວາມບາບນັ້ນ, ພະເຈົ້າໄດ້ຊົງຊຳລະແລ້ວ, ໃຫ້ພວກເຮົາເປັນຄົນບໍລິສຸດ, ເປັນຄົນຍຸຕິທຳ, ເປັນຄົນຊອບທຳ, ທ່ານຜູ້ຟັງ, ບໍ່ມີມົນທິນ, ບໍ່ມີບາບກຳ. ແຕ່ຂໍ້ທີ 8 ບອກວ່າ, ຖ້າພວກເຮົາເວົ້າວ່າພວກເຮົາບໍ່ມີບາບ, ພວກເຮົາກໍຫຼອກລວງຕົນເອງ ແລະ ພວກເຮົາກໍບໍ່ມີຄວາມຈິງໃນຈິດໃຈ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພວກເຮົາທຸກຄົນລ້ວນແຕ່ເປັນຄົນບາບ, ແລ້ວກໍພະເຈົ້າກໍຊົງຊຳລະພວກເຮົາແລ້ວ, ອະໄພໃຫ້ກັບພວກເຮົາແລ້ວ. ນັ້ນກໍຄືພະເຈົ້າຊົງມີພະຄຸນສຳລັບພວກເຮົາ. ແຕ່ການດຳເນີນຊີວິດໃນທຸກໆມື້ກໍຫຼີກເວັ້ນ ຫຼື ຫຼີກລ່ຽງບໍ່ໄດ້ຄວາມຜິດພາດ, ຄວາມລົ້ມເຫຼວ, ທ່ານຜູ້ຟັງ, ເພາະວ່າພວກເຮົາມີຄວາມອ່ອນແອ, ມີຄວາມຈຳກັດ. ດັ່ງນັ້ນ ສິ່ງເຫຼົ່ານີ້ຈຶ່ງເປັນເຫດຜົນ, ເປັນເງື່ອນໄຂທີ່ສຳຄັນທີ່ພວກເຮົາຕ້ອງເພິ່ງພາພະເຈົ້າຕະຫຼອດຊີວິດຂອງພວກເຮົາ, ທ່ານຜູ້ຟັງ. ເພາະວ່າໃນພະຄຳຂອງພະເຈົ້າບອກວ່າ ເມື່ອພວກເຮົາເຮັດຜິດບາບ, ພວກເຮົາກໍຕ້ອງຂໍພະເຈົ້າຊົງອະໄພໃຫ້ກັບພວກເຮົາ. ໃນຂໍ້ທີ 9 ບອກວ່າ, ຖ້າເຮົາທັງຫຼາຍສາລະພາບຜິດບາບທັງຫຼາຍຂອງພວກເຮົາ, ພະອົງຊົງສັດຊື່ ແລະ ທ່ຽງທຳ, ຈະຊົງໂຜດຍົກບາບຂອງພວກເຮົາ ແລະ ຈະຊົງໂຜດຊຳລະລ້າງເຮົາທັງຫຼາຍຈາກການອະທຳທັງສິ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງມີວິທີການທີ່ຈະປ່ຽນແປງຄວາມລົ້ມເຫຼວ, ຄວາມຜິດພາດຂອງພວກເຮົານັ້ນ ໃຫ້ກັບກາຍເປັນສິ່ງທີ່ດີ. ທ່ານຜູ້ຟັງ, ກໍຄືວ່າ ເມື່ອພວກເຮົາເຮັດຜິດບາບ, ພວກເຮົາກໍຕ້ອງສາລະພາບບາບກັບພະເຈົ້າ. ສາລະພາບກໍຄືວ່າ ການຖິ້ມໃຈເກົ່າເອົາໃຈໃໝ່, ການສຳນຶກໃນຄວາມຜິດບາບຂອງພວກເຮົາຈະບໍ່ເຮັດອີກຕໍ່ໄປ. ພະເຈົ້າຜູ້ຊົງສັດຊື່ ແລະ ທ່ຽງທຳ, ພະອົງຈະຊົງໂຜດອະໄພບາບໃຫ້ກັບພວກເຮົາ, ຍົກບາບກຳຂອງພວກເຮົາ. ພະອົງຈະຊົງຍົກໂທດໃຫ້ພວກເຮົາ, ທ່ານຜູ້ຟັງ, ແລ້ວກໍຊຳລະລ້າງເຮົາທັງຫຼາຍຈາກການອະທຳທັງສິ້ນ, ໝາຍເຖິງຄວາມຜິດພາດ, ຄວາມຊົ່ວຮ້າຍ, ສິ່ງທີ່ບໍ່ດີ, ສິ່ງທີ່ເປັນມົນທິນ, ສິ່ງທີ່ເປິເປື້ອນທັງປວງ, ພະເຈົ້າຈະຊົງຊຳລະເຮົາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ນັ້ນກໍຄືວິທີການຂອງພະເຈົ້າ, ທ່ານຜູ້ຟັງ. ການທີ່ພະເຈົ້າຊົງມີຄວາມຮັກພະເມດຕາຕໍ່ພວກເຮົາທຸກຄົນ, ຕໍ່ມະນຸດທຸກຄົນ, ໂດຍການອະໄພຄວາມຜິດບາບ, ນັ້ນເປັນພະຄຸນຂອງພະອົງ, ທ່ານຜູ້ຟັງ. ສ່ວນໜ້າທີ່ຂອງພວກເຮົາກໍຄືການສຳນຶກໃນພະຄຸນຂອງພະເຈົ້າ, ແລ້ວກໍໃຫ້ພວກເຮົາປິ່ນຫຼັງໜີຈາກທາງຊີວິດເກົ່າ, ທາງທີ່ບໍ່ດີ, ທາງທີ່ຊົ່ວຮ້າຍ, ຄວາມລຶ້ງເຄີຍໃນຄວາມຜິດບາບຕ່າງໆ, ທ່ານຜູ້ຟັງ. ສອດຄ່ອງກັບພະຄຳຂອງພະເຈົ້າໃນພະທຳ 1 ໂຢຮັນ ບົດທີ 2 ຂໍ້ທີ 1 ໄດ້ບອກວ່າ, ລູກນ້ອຍທັງຫຼາຍຂອງເຮົາເອີຍ, ເຮົາຂຽນຂໍ້ຄວາມເຫຼົ່ານີ້ມາເຖິງພວກເຈົ້າ, ເພື່ອພວກເຈົ້າຈະບໍ່ໄດ້ເຮັດຜິດ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຜູ້ຂຽນໄດ້ເປີດເຜີຍໃຫ້ພວກເຮົາຮູ້ວ່າ ພະເຈົ້າຊົງມີສິດທິອຳນາດໃນການຍົກໂທດບາບໃຫ້ກັບພວກເຮົາ, ມີສິດທິອຳນາດໃນການອະໄພໃຫ້ກັບພວກເຮົາ ແລ້ວກໍຊຳລະລ້າງພວກເຮົາ. ສະນັ້ນຈຶ່ງເປັນເຫດຜົນທີ່ພວກເຮົາຕ້ອງດຳເນີນຊີວິດທີ່ຫຼີກເວັ້ນຈາກຄວາມຜິດບາບ. ເມື່ອຮູ້ວ່າພະເຈົ້າຊົງອະໄພໃຫ້ກັບພວກເຮົາແລ້ວ, ພວກເຮົາກໍບໍ່ຕ້ອງມີຈິດໃຈທີ່ມັກໃນຄວາມເຮັດບາບ, ຮັກໃນການເຮັດບາບ. ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ພະຄຳຂອງພະເຈົ້າທີ່ພວກເຮົາອ່ານໄປກໍຄືວ່າ ຜູ້ຂຽນໄດ້ຂຽນເຖິງບັນດາຜູ້ເຊື່ອທັງປວງທີ່ຈະບໍ່ເຮັດຜິດບາບ, ທ່ານຜູ້ຟັງ. ວັກຕໍ່ໄປບອກວ່າ, ແຕ່ຖ້າຄົນໃດເຮັດຜິດ, ພວກເຮົາກໍມີທະນາຍຄວາມ ຄືພະເຢຊູຄຣິດເຈົ້າ, ຜູ້ຊົງທ່ຽງທຳທີ່ສະຖິດຢູ່ກັບພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ໃນຂໍ້ນີ້ກໍເປີດເຜີຍຄວາມຈິງໃຫ້ກັບພວກເຮົາໄດ້ອຸ່ນໃຈ, ໃຫ້ພວກເຮົາໄດ້ໝັ້ນໃຈ ກໍຄືວ່າ ແນ່ນອນ, ທຸກຄົນກໍມີຂໍ້ຜິດພາດ, ທຸກຄົນກໍມີໂອກາດທີ່ຈະເຮັດຜິດບາບໄດ້. ແຕ່ຂອບຄຸນພະເຈົ້າ, ທ່ານຜູ້ຟັງ, ເຖິງແມ່ນວ່າພວກເຮົາຈະຜິດພາດໄປ, ແຕ່ພວກເຮົາກໍຍັງມີທະນາຍຄວາມ, ກໍຄືວ່າພະເຢຊູເຈົ້ານັ້ນເອງ ເປັນຜູ້ທ່ຽງທຳ, ຜູ້ຊົງສະຖິດຢູ່ເທິງສະຫວັນກັບພະບິດາເຈົ້າ, ທ່ານຜູ້ຟັງ. ຂໍ້ທີ 2 ຈຶ່ງໄດ້ບອກວ່າ, ແມ່ນດ້ວຍພະອົງນີ້ແຫຼະ ທີ່ພະເຈົ້າຊົງຍົກການບາບຂອງພວກເຮົາເສຍ, ແລະ ບໍ່ແມ່ນແຕ່ການບາບຂອງພວກເຮົາຜູ້ດຽວ, ແຕ່ທັງການບາບຂອງມະນຸດທັງປວງໃນໂລກເໝືອນກັນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ອົງພະເຢຊູເຈົ້າພະອົງຊົງຍົກບາບໃຫ້ກັບພວກເຮົາ, ຊຳລະພວກເຮົາ, ອະໄພໃຫ້ກັບພວກເຮົາ, ບໍ່ແມ່ນແຕ່ພວກເຮົາໃນພວກດຽວເທົ່ານັ້ນ, ທ່ານຜູ້ຟັງ, ແຕ່ເປັນບາບຂອງມະນຸດທັງປວງທີ່ເຊື່ອວາງໃຈໃນພະເຢຊູເຈົ້າ, ເພິ່ງພາພະອົງ, ພະອົງກໍຊົງຍົກໂທດບາບໃຫ້ກັບມະນຸດທຸກຄົນ, ບໍ່ວ່າມະນຸດນັ້ນຈະຢູ່ຍຸກໃດສະໄໝໃດ, ບໍ່ວ່າຄົນນັ້ນຈະເປັນຄົນຊົນຊາດຊົນເຜົ່າໃດ, ພາສາໃດ, ຢູ່ບ່ອນໃດ, ພະເຈົ້າກໍມີລິດອຳນາດໃນການອະໄພຄວາມຜິດບາບໃຫ້ກັບພວກເຮົາ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາ ໃຫ້ພວກເຮົາທີ່ຈະເລີ່ມຕົ້ນໃໝ່ກັບພະເຈົ້າ. ສຳລັບຊີວິດທີ່ມີຄວາມຜິດພາດນັ້ນ ຈະບໍ່ແມ່ນຈຸດຈົບໃນຊີວິດ, ບໍ່ແມ່ນຄວາມລົ້ມເຫຼວ, ບໍ່ແມ່ນຈຸດຈົບສຳລັບພວກເຮົາ, ແຕ່ເປັນການເລີ່ມຕົ້ນໃໝ່ໃນພະເຈົ້າ, ທ່ານຜູ້ຟັງ. ພະວິນຍານບໍລິສຸດເຈົ້າທີ່ຢູ່ໃນຊີວິດຂອງບັນດາຜູ້ເຊື່ອທຸກຄົນນັ້ນ ຈະເຮັດວຽກຢູ່ໃນຊີວິດຂອງພວກເຮົາຢ່າງຕໍ່ເນື່ອງ, ທ່ານຜູ້ຟັງ, ເພື່ອໃຫ້ເປັນໄປຕາມນ້ຳພະໄທຂອງພະເຈົ້າ, ທ່ານຜູ້ຟັງ, ເພື່ອໃຫ້ເຮັດໃນສິ່ງທີ່ຖືກຕ້ອງຕາມນ້ຳພະໄທ ກໍຄືຈຸດປະສົງຂອງພະເຈົ້າ. ພະວິນຍານບໍລິສຸດເຈົ້ານັ້ນຈະຊ່ອຍພວກເຮົາ, ທ່ານຜູ້ຟັງ, ເຊິ່ງໃນພະທຳຟີລິບປອຍ ບົດທີ 2 ຂໍ້ທີ 13 ໃນບ່ອນນີ້ໄດ້ກ່າວໄວ້ວ່າ, ເພາະວ່າແມ່ນພະເຈົ້າຜູ້ຊົງກະທຳການຢູ່ພາຍໃນເຈົ້າທັງຫຼາຍ ໃຫ້ມີໃຈປາດຖະໜາ ແລະ ໃຫ້ເຮັດໄປເພື່ອເປັນທີ່ພໍພະໄທຂອງພະອົງ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະວິນຍານບໍລິສຸດເຈົ້າທີ່ຈະຊົງຊ່ອຍພວກເຮົາ ຜູ້ຊົງເຮັດວຽກຢູ່ໃນພາຍໃນຮ່າງກາຍ, ພາຍໃນຊີວິດຂອງພວກເຮົາ, ຈະຊ່ອຍໃຫ້ພວກເຮົາເຮັດການດີໄດ້. ເພາະວ່າພະວິນຍານຂອງພະເຈົ້ານັ້ນເປັນພະວິນຍານບໍລິສຸດເຈົ້າຜູ້ຊົງບໍ່ຈຳກັດ. ຄວາມພະຍາຍາມ, ຄວາມຕັ້ງໃຈຂອງພວກເຮົາມີຄວາມຈຳກັດ, ແຕ່ພະເຈົ້າຈະຊົງໃຫ້ລິດອຳນາດກັບພວກເຮົາ, ເສີມກຳລັງໃຫ້ພວກເຮົາມີຄວາມເຂັ້ມແຂງໃນການເຮັດສິ່ງທີ່ດີ, ທ່ານຜູ້ຟັງ. ດັ່ງນັ້ນເຮົາຈຶ່ງຮູ້ວ່າຄວາມລົ້ມເຫຼວ, ຄວາມຜິດພາດນັ້ນບໍ່ແມ່ນຈຸດຈົບຂອງຊີວິດ, ທ່ານຜູ້ຟັງ, ບໍ່ແມ່ນຈຸດຈົບທີ່ໃຫ້ພວກເຮົາໄປໃສບໍ່ໄດ້, ລຸກບໍ່ຂຶ້ນ, ບໍ່ແມ່ນແນວນັ້ນ. ພວກເຮົາບໍ່ສາມາດຍ້ອນເວລາກັບໄປໄດ້ໃນອະດີດທີ່ພວກເຮົາຜິດພາດ, ທ່ານຜູ້ຟັງ. ພວກເຮົາບໍ່ສາມາດແກ້ໄຂທຸກໆສິ່ງທຸກໆຢ່າງໄດ້ຢ່າງຖືກຕ້ອງຕະຫຼອດເວລາ, ທ່ານຜູ້ຟັງ. ແລ້ວກໍຜົນຈາກຄວາມຜິດພາດ ຫຼືວ່າຄວາມບາບທີ່ພວກເຮົາໄດ້ເຮັດນັ້ນ, ພວກເຮົາບໍ່ສາມາດແກ້ໄຂໄດ້ໃຫ້ມັນດີໄດ້, ທ່ານຜູ້ຟັງ. ອັນນັ້ນກໍຄືຄວາມຈິງ, ແຕ່ພວກເຮົາສາມາດເລີ່ມຕົ້ນໃໝ່ໄດ້, ເພາະວ່າພະເຢຊູຄຣິດເຈົ້າຊົງຕາຍແທນພວກເຮົາ ເພື່ອແທນບາບຂອງພວກເຮົາ, ແລ້ວກໍພະອົງນັ້ນຊົງເປັນຜູ້ທີ່ເປັນທະນາຍຄວາມທູນຂໍຕໍ່ພະບິດາເຈົ້າສຳລັບພວກເຮົາທຸກຄົນ, ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາຮຽນຮູ້ຈັກຖອດຖອນບົດຮຽນ, ຫາປະໂຫຍດຈາກຄວາມລົ້ມເຫຼວ, ຄວາມຜິດພາດທີ່ເກີດຂຶ້ນ, ເຊິ່ງເປັນກະແຈທີ່ສຳຄັນທີ່ນຳພວກເຮົາໄປສູ່ການເຕີບໃຫຍ່ໃນພະຄຸນຂອງພະເຈົ້າ, ທ່ານຜູ້ຟັງ. ພະຄຳຂອງພະເຈົ້າກໍແນະນຳວິທີການທີ່ພວກເຮົາຈະຮຽນຮູ້ຈາກຂໍ້ຜິດພາດ ກໍຄືວ່າໃຫ້ພວກເຮົາສາລະພາບບາບຂອງພວກເຮົາກັບພະເຈົ້າ. ພະອົງຈະຊົງອະໄພໃຫ້ກັບພວກເຮົາ, ຊຳລະລ້າງພວກເຮົາໃຫ້ບໍລິສຸດ, ແລ້ວກໍນີ້ກໍເປັນບາດກ້າວທຳອິດທີ່ພວກເຮົາຈະປ່ຽນແປງຄວາມລົ້ມເຫຼວໃຫ້ກັບກາຍໄປສູ່ຄວາມສຳເລັດ, ທ່ານຜູ້ຟັງ. ຊີວິດທີ່ມີຄວາມສຳເລັດກໍຄືຊີວິດທີ່ໄດ້ຮຽນຮູ້ຈາກນ້ຳພະໄທຂອງພະເຈົ້າ ແລ້ວກໍເຮັດໃນສິ່ງທີ່ຖືກຕ້ອງ, ຊີວິດມີສັນຕິສຸກ, ມີຄວາມຊື່ນຊົມຍິນດີ, ມີຄວາມປອດໄພ, ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຢ່າປ່ອຍໃຫ້ອະດີດນັ້ນມາກຳນົດຊີວິດຂອງພວກເຮົາໃນອະນາຄົດ, ບໍ່ແມ່ນແນວນັ້ນ. ສິ່ງທີ່ຜິດພາດໃນອະດີດ ມັນກໍຈະມີຜົນກະທົບໃນຊີວິດໃນປັດຈຸບັນນີ້, ໃນມື້ນີ້. ແຕ່ວ່າສິ່ງທີ່ກຳນົດອະນາຄົດພວກເຮົາບໍ່ແມ່ນອະດີດ, ທ່ານຜູ້ຟັງ, ແຕ່ເປັນສິ່ງທີ່ພວກເຮົາເຮັດໃນປັດຈຸບັນນີ້, ມັນຈະກຳນົດຊີວິດຂອງພວກເຮົາໃນອະນາຄົດຕ່າງຫາກ. ດັ່ງນັ້ນໃຫ້ພວກເຮົາດຳເນີນຊີວິດໃນແຕ່ລະມື້ໃນປັດຈຸບັນນີ້ໃຫ້ດີທີ່ສຸດ, ແລ້ວກໍພວກເຮົາຈະໄດ້ປະສົບຜົນສຳເລັດໃນຊີວິດ. ຄວາມລົ້ມເຫຼວນັ້ນເປັນບົດຮຽນ, ແຕ່ບໍ່ແມ່ນເປັນສິ່ງທີ່ເຮັດໃຫ້ພວກເຮົາລົ້ມຈົມ, ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ຂອບຄຸນພະເຈົ້າ, ພະເຈົ້າໃຫ້ໂອກາດພວກເຮົາທຸກຄົນ. ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງຈະຮຽນຮູ້ທີ່ຈະໃຫ້ອະໄພໂຕເອງ, ເລີ່ມຕົ້ນໃໝ່, ໃຫ້ກຳລັງໃຈຕົນເອງ, ແລ້ວກໍໃຫ້ກຳລັງໃຈຄົນອື່ນໆ ທີ່ເຮັດຜິດພາດໄປ, ທີ່ເຮັດໃນສິ່ງທີ່ບໍ່ດີ, ເວົ້າໃນສິ່ງທີ່ບໍ່ດີ, ໃຫ້ເຂົາເຈົ້າມີໂອກາດລຸກຂຶ້ນໃໝ່ເປັນຄົນດີ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.